ທັກທາຍສະບາຍດີເນາະເພື່ອນໆເນາະ ທັກທາຍສະບາຍດີ. ມື້ນີ້ພໍ້ກັນອີກເນາະ ກໍຄືບ່າວນັນມາຢູ່ທົ່ງໄຮ່ທົ່ງນາເນາະເພື່ອນໆເນາະ. ມື້ນີ້ເນາະ ກະມາບ້ານເນາະ ກະມື້ນີ້ລະໄດ້ຂຸດຂີ້ກະເດືອນມາ ວ່າຊິລົງໄປໃສ່ເບັດມື້ນີ້ ໃສ່ເບັດກໍຄືຢູ່ດ້ານລຸ່ມພຸ້ນແຫຼະເນາະ. ອັນນີ້ກໍຄືຈະມາອັບເດດເຂົ້າຂຽວເນາະ ໃຫ້ເບິ່ງກັນສາກ່ອນເນາະ ຂຽວຂະໜາດເລີຍເພື່ອນໆເລີຍ. ເພາະວ່າມື້ນັ້ນເຮົາໃສ່ປຸ໋ຍ ແລ້ວກໍພໍດີມັນແດດເນາະ ກໍເລີຍວ່າຂຽວ ຂຽວງາມເນາະ ຄືດ້ານລຸ່ມພຸ້ນ. ກໍຊິພາໄປເລາະເບິ່ງເນາະ ໄປອັບເດດໃຫ້ເບິ່ງ. ເຈົ້າເນາະເພື່ອນໆເນາະ ອັນນີ້ກໍຈະເປັນນາດຳຂອງເຮົາເອງນີ້ ຂຽວເນາະ ຂຽວງາມຫຼາຍ. ແຕ່ວ່າໂຕເຂົ້າພາຍຫັ້ນຍັງ ກະຄິດວ່າສອງສາມ ຢາກເຫຼືອງແດ່ລະ ກະຈັກໜ້ອຍກະຊິໄດ້ມາອ່ອຍເພິ່ນອີກເນາະ ເຂົ້າພາຍ ເພາະວ່າທິດໜຶ່ງເດ້ເຮົາບໍ່ໄດ້ມາເນາະເພື່ອນໆ. ພາມາເບິ່ງໄຮ່ເບິ່ງນາເນາະມື້ນີ້ເນາະ. ນີ້ ໂຕສີ່ໄຮ່ທາງເທິງນີ້ແມ່ນເຮົາດຳເອົາເນາະ. ຂະເຈົ້າກະກຳລັງໃສ່ປຸ໋ຍນະເພື່ອນໆເນາະ. ຈະພາໄປເບິ່ງເຂົ້າໂຕທີ່ເຮົາດຳໄວ້ຢູ່ລຸ່ມຫັ້ນນຳເນາະ. ໂຕທາງລຸ່ມມັນຊິຂຽວສ່ຳໃດ ກໍຈະລົງໄປເບິ່ງນຳກັນເນາະ. ນີ້ເຫັນບໍ່ທຸກຄົນ ກະແດດພໍດີກຳລັງຄັກເນາະ ແດດ. ແຕ່ວ່າໃສ່ປຸ໋ຍນີ້ພໍດີເໝາະເລີຍຍາມນີ້ ເພາະວ່າມັນແດດເນາະ ມັນບໍ່ໜາວ. ກະໃສ່ມັນກະຂຶ້ນໄວເນາະ ເພາະວ່າຄັນເຮົາໃສ່ປຸບມັນກະຈະຂຶ້ນໄວໂລດເຂົ້າເນາະ ເພາະວ່າມັນບໍ່ໜາວເດ້ເພື່ອນໆເນາະ. ນີ້ ໂອ້ ອັນນັ້ນກະຈະເປັນທົ່ງນາເນາະ ຜູ້ທີ່ກຳລັງດຳຢູ່ກະມີເນາະ ຜູ້ທາງໃຕ້ຜູ້ຍັງບໍ່ທັນແລ້ວກະມີຄືກັນເພື່ອນໆເນາະ. ຜູ້ ນີ້ ໂຕນີ້ແຫຼະເນາະ ເຮົາໃສ່ປຸ໋ຍລະມື້ນະ ເຮົາໃສ່ປຸ໋ຍມື້ນັ້ນ. ໄປ ລົງໄປຍ່າງໄປເບິ່ງນຳກັນບາດນີ້. ໂຕນີ້ນີ້ທຳມະດາມັນເປັນກ້າເນາະເພື່ອນໆເນາະ ນີ້ມັນເປັນຕະກ້ານີ້ ເປັນຕະກ້າ ແຕ່ວ່າເຮົາເບິດກ້າແລ້ວເຮົາບໍ່ໄດ້ດຳເດ້ ເບິດກ້າ ກ້າບໍ່ພໍປີນີ້. ທີ່ນາຫັ້ນຖືວ່າຍັງຫຼາຍ ທີ່ນາຫັ້ນ ໂຕທີ່ບໍ່ໄດ້ດຳຫັ້ນຖືວ່າຍັງຫຼາຍ ສອງຕາພຸ້ນ ໄຮ່ບັກໃຫຍ່ໜຶ່ງ. ແຄ່ມັນເຮັດນີ້ກໍຄືຊິໄດ້ຫຼາຍສອບຢູ່ເນາະເພື່ອນໆ. ໂອ້ ນົກ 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 ເຫັນບໍ່ເນາະທຸກຄົນເນາະ ນົກກຳລັງບິນໄປເລີຍ. ຄວາມອຸດົມສົມບູນຢູ່ໃນທົ່ງໄຮ່ທົ່ງນາ ຕາມທຳມະຊາດ. ອັນນີ້ກໍຄືຈະເປັນໝາຍເຮົາເນາະ ອັນນີ້ເນາະ ນີ້ໝາຍເຮົາ ເຮົາຊິມາໃສ່ເບັດມື້ແລງນີ້ ກໍຄືຢູ່ນາລຸ່ມເຮົານີ້ແຫຼະເນາະ. ນີ້ ພາລົງມາຍ່າງເບິ່ງທົ່ງນາເດີ ມື້ນີ້ອັບເດດໃຫ້ເບິ່ງທົ່ງນາ. ມື້ອື່ນຊິຂຶ້ນໄປທາງສວນ ຊິໄປເບິ່ງສວນຢາງມື້ອື່ນນະ. ຊິຂຶ້ນໄປອັບເດດເບິ່ງເນາະ ສວນຢາງມື້ອື່ນເດ້ເພື່ອນໆ. ນີ້ ຂຽວເນາະເພື່ອນໆເນາະ ຂຽວ. ອັນນີ້ກໍເປັນເຂົ້າດຳຄືກັນນີ້ ຊຸມທາງລຸ່ມນີ້ເປັນເຂົ້າດຳເບິດເນາະ. ກໍຖືວ່າຂຽວຫຼາຍແລ້ວ ທັງບໍ່ໂຕທີ່ເຮົາໃສ່ປຸ໋ຍຮະ. ອີກບໍ່ດົນເນາະ ເບິດເດືອນນີ້ກໍຄືຊິໄດ້ມາໃສ່ຕື່ມປຸ໋ຍກໍດີເນາະເພື່ອນໆ. ໂອ້ ນົກ ນົກ ເຫັນບໍ່ ເຫັນບໍ່ນົກຮະ. ໂອ້ ໄຖກໍບໍ່ໄດ້ເອົາຂຶ້ນເມືອຊ້ຳເນາະ. ດຽວຊິມາເອົາໄຖຂຶ້ນເມືອກ່ອນ. ໂອ້ ທາງນີ້ແຫຼະເນາະເພື່ອນໆເນາະ ເຮົາບໍ່ໄດ້ດຳນະ. ນີ້ ທາງລຸ່ມບໍ່ຖືວ່າເຮົາບໍ່ໄດ້ເຮັດລົງໄປຈຳຫຼາຍ ເພາະວ່າກ້າບໍ່ພໍເນາະ. ໂອ້ ແມ່ນເຂົາເອົາເບັດມາໃສ່ໄວ້ແລ້ວບໍ່ຈັກ. ລົງໄປເລາະເບິ່ງຊະກ່ອນເນາະ ໝາຍໂຕທີ່ວ່າເຮົາຈະມາໃສ່ເບັດຫັ້ນແຫຼະ ເປັນແນວໃດ. ສຳລັບມື້ນີ້ກໍຄືຈະສຽບເຫຍື່ອຂີ້ກະເດືອນເພື່ອນໆເລີຍ ເຫຍື່ອຂີ້ກະເດືອນ. ໂອ້ ນົກໄປເລີຍລະເນາະ. ນີ້ ອັນນີ້ກໍຈະເປັນນາຂອງບ່າວນັນເອງ ໂຕນີ້ຂ້າງທາງນີ້ ນາຂອງບ່າວນັນໂຕນີ້. ແຕ່ຂ້າງທາງນີ້ແລ້ວມັນຈະເປັນນາຂອງປ້າເນາະ ຂອງປ້າອີກຜູ້ໜຶ່ງອີກຢູ່ນີ້ນະ. ແຕ່ ຕ່ວ່າລົງໄປໄຮ່ລຸ່ມມັນກໍຈະເປັນນາຂອງບ່າວນັນເນາະ ກໍຄືລົງໄປທາງໄຮ່ລຸ່ມຫັ້ນ. ຄັນເບັດບ່າວນັນກໍບໍ່ໄດ້ມາກູ້ເອົາເລີຍເນາະເພື່ອນໆ ນີ້ ໂຕທີ່ເຂົາໃສ່ແລ້ວກໍມີເນາະ ແຕ່ວ່າຂອງເຮົາກໍຄືຊິໃສ່ສະເພາະນາເຮົາ ນາເຂົາເຈົ້າກໍເຂົາເຈົ້າໃສ່ໄປລຽບຮ້ອຍລະ. ພຸ້ນເນາະ ທາງລຸ່ມ ບໍ່ເຫັນບໍ່ ເຂົາເຈົ້າໃສ່ມອງເພື່ອນໆ ໃສ່ມອງນະເນາະ. ຄືລຸງເອບລາວກໍໃສ່ແຕ່ສະເພາະນາລາວໄປເນາະ ແຕ່ວ່າເຮົາຊິໃສ່ສະເພາະນາເຮົາມື້ແລງນີ້ ໄປກັນເລີຍເນາະ. ກໍຄືໃຫ້ຫຼານຊາຍເພິ່ນມັດເບັດໄວ້ຢູ່ ເຮົາຊິໃສ່ລົງມາທາງນີ້ແຫຼະ ໃສ່ສະເພາະນາເຮົານີ້ລົງມາຮອດແຈນີ້ເນາະ. ໄປ ບາດນີ້ຂຶ້ນເມືອ ບາດນີ້ຂຶ້ນເມືອເອົານຳຫຼານຊາຍ ຫຼັງຈາກທີ່ພາມາເລາະເບິ່ງເຂົ້າຂຽວເດີພີ່ນ້ອງ ມື້ນີ້ອັບເດດທີ່ນາເນາະ ຫາກະດຳແລ້ວທິດກີ້ນີ້ ຈ້າງຄົນແລ້ວ ແລ້ວທິດກີ້ນີ້ແຫຼະ ແລ້ວ ຖືວ່າໂຕທີ່ແລ້ວເລີຍ. ເຂົ້າບັກຂຽວໆ ງາມນະເພື່ອນໆ ເນາະ ຂຽວງາມຫຼາຍເຂົ້າ. ນົກມັນມາມັກຈັບເນາະພຸ້ນ ຕື່ນເຊົ້າມານົກມັນມັກງອຍຢູ່ນີ້ເນາະທຸກຄົນເນາະ. ນີ້ນົກ ແຕ່ວ່າອັນນີ້ກໍເຫັນບໍ່ນົກຫັ້ນເນາະເພື່ອນໆ ເນາະ ຢູ່ຕົ້ນສອງສາມຕົ້ນຫັ້ນນະ. ໝໍນັ້ນຊິຊູມໃຫ້ເບິ່ງເດີ ອັນນັ້ນແຫຼະເປັນໂຕນົກແຫຼະອັນນັ້ນນະ. ມັນມີທັງນົກອັນນັ້ນ ນົກຍາງຂາວ ແລ້ວກໍນົກປາກຫ່ານກໍມີຢູ່ຫັ້ນນະ ສີ່ໂຕພຸ້ນຢູ່ຫັ້ນນະເນາະ. ໄປ ຂຶ້ນໄປເຮັດເບັດບາດນີ້ ໄປມັດເບັດລົງມາຊະກ່ອນ ຊິໃຫ້ມັນໄດ້ຢູ່ປະມານ 30 ໝາກເນາະ ເພາະວ່າມື້ແລງກໍຊິຫາອອກມາເລາະກ້ານຂຽດມາສຽບມື້ແລງ. ເມື່ອຍ ເມື່ອຍ ຍ່າງລົງມາແລ້ວກໍເລີຍເມື່ອຍຫຼາຍ. ແຖວທາງນີ້ເນາະ ແຖວບ່ອນບໍ່ໄດ້ເຮັດນີ້ແຫຼະ ຂອງບ່າວນັນ ນາຂອງບ່າວນັນຫັ້ນ. ເສຍດາຍເນາະ ກ້າບໍ່ພໍ ຄັນກ້າພໍດຳຕື່ມໃສ່ເບິດ ໃຫ້ມັນເຕັມເບິດເລີຍ. ເພາະວ່າແຕ່ລະປີກໍໄດ້ດຳໃສ່ຢູ່ຕາມັນກະ ເຮົາກໍບໍ່ແມ່ນວ່າເຮົາດຳຖີ່ ດຳຫ່າງຢູ່ ດຳໃສ່ຕາມັນ ແຕ່ວ່າອັນນີ້ຊິເປັນເຫງົ້າ ເປັນເຫງົ້າຢູ່ເລີຍພີ່ນ້ອງເອີຍ. ສຳລັບຕາມັນ ໂຕທີ່ເຮົາຢອມ ເຮົາຈີກອອກຫະ ນີ້ ເປັນເຫງົ້າ ເປັນເຫງົ້າຢູ່ເລີຍນີ້. ໂຕເຂົ້າຜາຍກໍຄວາມງາມເນາະເພື່ອນໆ ເນາະ ໂຕທີ່ບ່າວນັນພົ່ນປຸຍມື້ນັ້ນແຫຼະ ບ່ອນເຮົາພົ່ນປຸຍມື້ນັ້ນແຫຼະ. ເມື່ອຍ ເມື່ອຍ ຍ່າງລົງໄປກິນນີ້ຂຶ້ນມາເມື່ອຍຂະໜາດ. ກະເປັນຈັ່ງໃດເນາະເພື່ອນໆ ເນາະ ກະຄລິບນີ້ກະຖືວ່າບໍ່ໄດ້ເຮັດອັນນ່າ ມີອີ່ຫຍັງຫຼາຍເນາະເພື່ອນໆ ເນາະ ກໍຄືໝາຍຄວາມວ່າມາອັບເດດເຂົ້າຂຽວໃຫ້ເບິ່ງເນາະເພື່ອນໆ ເນາະ. ອັນນີ້ອັບເດດເຂົ້າຂຽວໃຫ້ເບິ່ງ ຫຼັງຈາກທີ່ຫາກະດຳແລ້ວເນາະ ຫາກະດຳແລ້ວ. ໂອ້ ໂຕຂີ້ໂກະ ເລາະກ້ານຂຽດມາສຽບ ມື້ແລງນີ້ສຽບເບັດນຳ. ເນາະເພື່ອນໆ ເນາະ ອັນນີ້ເຂົ້າຂຽວເນາະ ຄືຢູ່ດ້ານຫຼັງພຸ້ນເນາະເພື່ອນໆ ເຂົ້າຂຽວຊິເປັນ ບໍ່ໄດ້ຍ່າງລົງລຸ່ມ ເພາະວ່າມີແຕ່ຂຶ້ນມາເອົາເບັດໄປປັກແລ້ວບາດນີ້. ມັດແລ້ວລະບໍ່ຄຳ? ໄດ້ຈັກໝາກ? ຄືບໍ່ມັດເບິດເລີຍຊະ? ອ້າວ ເອົາມາລວມກັນເບິ່ງວ່າໄດ້ຈັກໝາກແລ້ວ. ເອົາມາລວມກັນເບິ່ງດູ. ລວມກັນເບິດຫັ້ນໃດ. ເນາະ ກໍໃຫ້ຫຼານຊາຍເນາະເພື່ອນໆເນາະ ຕຽມເບັດໄວ້ຖ້າ. ເພິ່ນເປັນເກັ່ງເນາະ ເພິ່ນຫາຢູ່ຫາກິນ ຫາປູຫາປາກັບບ່າວນັນນີ້ແຫຼະເນາະ. ເຈົ້າເນາະເພື່ອນໆເນາະ ຄລິບນີ້ກໍຖືວ່າບໍ່ມີຫຍັງຫຼາຍ ກໍມາອັບເດດເຂົ້າຂຽວໃຫ້ເບິ່ງ ກໍຄືຫຼັງຈາກທີ່ຂຶ້ນມາຢູ່ດ້ານຫຼັງພຸ້ນແຫຼະເນາະ. ກໍຝາກກົດໄລ ກົດແຊ ກົດຕິດຕາມເນາະ ກົດຄອມເມັນ ສະແດງຄວາມຄິດຄວາມເຫັນນຳໄດ້ເນາະທຸກຄົນເນາະ ໂອ້ລົມນຳໄດ້ເນາະທຸກຄົນ. ມາເທົ່ານີ້ກໍຂໍສິ້ນສຸດເຈົ້າ ສະບາຍດີ.